ພໍດີ ໂອ້ຍ ອ້າວ ໄປເຮັດສູ່ເພິ່ນກິນ. ພໍດີອ້າຍຊື້ອັນນີ້ກໍປະມານຢູ່ 200,000 ນີ້ແຫຼະ 200,000 ນິດໆ. ໂອ້ຍ ຍ້ອນມັນນ້ອຍບໍ່? ຫາຍແລ້ວ ທາງນີ້ກໍໄດ້. ໂດຍ ຂອບໃຈເດີນະບໍ່. ໂດຍ ມີແຕ່ວ່າເຮັດແນວໃດກໍໄດ້ເດີ. ໂດຍ ຄືນ້ອງເຮັດແນວໃດກໍໄດ້ ຢາກຊື້ຫຍັງກໍໄດ້ ຊື້ໃຫ້ແຂກກິນ ຊື້ຫຍັງກໍໄດ້ວ່າຊັ້ນຊະເດີ. ງົດລູກຂໍຂອບອົກຂອບຄຸນທາງແມ່ດາທີ່ໂອນເງິນມາໃຫ້ລູກ ກໍຂໍໃຫ້ແມ່ຈົ່ງຢູ່ເຢັນເປັນສຸກ ສຸກກາຍສຸກໃຈ ກໍຂໍໃຫ້ສຸຂະພາບແຂງແຮງ ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີ ຂໍໃຫ້ຮັ່ງໃຫ້ມີ ເຮັງໆ ປັງໆ ຕະຫຼອດປີຕະຫຼອດຊາດ ໄມ້ຮອດຈອດໄດ້ເຖິງ ນອນກໍຂໍໃຫ້ໄດ້ເງິນໝື່ນ ຕື່ນ ໂອເຄ ພໍ່ພີ່ນ້ອງເນາະ ຕອນນີ້ບ່າວເຈັບ ແລະກະບ່າວເມກເດີນທາງມາບ້ານທຸ່ງຫວາຍພີ່ນ້ອງເນາະ ມາຫານ້ອງນ້ຳຝົນພີ່ນ້ອງ ເພາະວ່າທາງນ້ອງນ້ຳຝົນເພິ່ນກະຍົກເຮືອນເປັນທີ່ຮຽບຮ້ອຍພີ່ນ້ອງເນາະ ເພາະວ່າທາງບ່າວເມກເພິ່ນກະອັບເດດເປັນທີ່ຮຽບຮ້ອຍ. ພໍດີທາງບ່າວເຈັບກະໄດ້ຊື້ຊີ້ນໝູແດ່ ແລ້ວກະອຸປະກອນການເຮັດສົ້ມຕຳວ່າຊັ້ນຊະ ໃຫ້ອ້າຍຊ່າງເພິ່ນກິນຫັ້ນແຫຼະພີ່ນ້ອງເນາະ. ບາງທີບ່າວເຈັບກໍຊິໄປອັບເດດເບິ່ງວ່າຊິເປັນແນວໃດຕໍ່ພີ່ນ້ອງເນາະ. ເອົາ ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນພີ່ນ້ອງເນາະ. ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວເຈັບ Channel ພີ່ນ້ອງເນາະ. ຝົນຕົກ ໄປ ມາ ບ່າວເມກ ສະບາຍດີເດີ. ສະບາຍດີ. ໂອເຄ ມາ ວັນນີ້ພໍດີບ່າວເຈັບກະຊື້ນີ້ແຫຼະພີ່ນ້ອງເອີຍ ນີ້ປະມານນີ້ແຫຼະ ຊີ້ນເດ້ ມີບໍ່? ຊີ້ນ ໂອເຄ ຄົບແລ້ວ ເບິດປະມານຢູ່ 200,000 ປາຍນິດໆ. ເພິ່ນບໍ່? ໄປ ໃຫ້ເພິ່ນບໍ່? ໄປ ພໍດີມີງົບຈາກຜູ້ໃຫຍ່ໃຈບຸນແຫຼະ ແມ່ເພິ່ນຝາກເງິນມາໃຫ້ແຕ່ດົນພີ່ນ້ອງເນາະ ເຈັບກໍຊື້ໃຫ້ນະ ແຕ່ວ່າເງິນບ່າວເຈັບກໍຍັງເຫຼືອຢູ່ພີ່ນ້ອງເອີຍ ຍັງເຫຼືອຢູ່ 400,000. ວ່າຕອນນີ້ກໍເຫຼືອຈາກການຊື້ນີ້ແຫຼະ 400,000 ກີບພີ່ນ້ອງເນາະ. ໄປຕໍ່ ຕໍ່ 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 ເປື້ອນ ໄດ້ຢູ່. ສະບາຍດີເດີ. ສະບາຍດີ. ສະບາຍດີນ້ອງນ້ຳຝົນ. ໂດຍ ໂດຍ ໂດຍ. ສະບາຍດີເດີ ສະບາຍດີລະ ທຸກທ່ານ FC ຝັ່ງໄທຝັ່ງລາວ ຫຼືຢູ່ໃນຕ່າງປະເທດ ຫຼືໃນບ້ານເຮົາ ກໍຂໍສະຫວັດດີສະບາຍດີເດີ ທຸກຄົນເດີ. ໂດຍ ພໍດີ ໂດຍ ຂອບໃຈເດີ. ໂອ້ຍ ອ້າວ ໄປເຮັດສູ່ເພິ່ນກິນ. ພໍດີອ້າຍຊື້ອັນນີ້ກໍປະມານຢູ່ 200,000 ນີ້ແຫຼະ 200,000 ນິດໆ. ໂອ້ຍ ຍ້ອນມັນນ້ອຍບໍ່? ຫາຍແລ້ວ ທາງນີ້ກໍໄດ້. ຮຽບຮ້ອຍພີ່ນ້ອງເອີຍ. ຝົນກໍຕົກ ຕົກມື້ນີ້ເນາະ. ຝົນຕົກ ບັດນີ້ຊິຫຼີກໄປໃສບັດນີ້ ພີ່ນ້ອງເອີຍ. ໄປ ໄປ ໄປ. ເຂົ້າບໍ່? ບໍ່ຈັກເວົ້າຫຍັງ ຍົວະແຍະ ຍົວະແຍະກັນເດີ. ເມກ ໄປເຂົ້າໃນເຮືອນຊະ ຝົນຕົກພີ່ນ້ອງເອີຍ. ໂທ້ ໂທ້ ໂທ້. ແຈ້ງຢູ່ບໍ່? ໄດ້ຢູ່ພີ່ນ້ອງເອີຍ. ນ້ອງບ່າວພົນເອົາໃຫ້ບໍ່? ມີແຕ່ວ່າເຮັດເອົາເດີ ທີ່ເຮົາຊື້ໃຫ້ ເຫັນບໍ່? ເຮັດໃຫ້ອ້າຍຊ່າງກິນພີ່ນ້ອງເອີຍ. ທາງຊາວບ້ານເພິ່ນກໍສາມັກຄີພີ່ນ້ອງເອີຍ ມາຊ່ອຍເພິ່ນ. ຝົນບໍ່ເປັນຫຍັງບໍ່? ຝົນແຮງມື້ວານນີ້. ຝົນແຮງ. ຝັນດີບໍ່? ໂດຍ. ໄປ ໄປ ໂອເຄ ພໍ່ພີ່ນ້ອງເນາະ ມີແຕ່ວ່າບ່າວເຈັບກໍຊິເອົາເງິນໃຫ້ ສ່ວນທີ່ເຫຼືອ ເງິນເຫຼືອກໍປະມານຢູ່ 400,000 ປາຍຫັ້ນແຫຼະພີ່ນ້ອງເອີຍ ເງິນນ້ອງນ້ຳຝົນເພິ່ນ ແຕ່ບ່າວເຈັບກໍຊິເອົາເງິນໃຫ້ 500,000 ເລີຍຊະພີ່ນ້ອງເອີຍ ເພາະວ່າຢາກຊ່ວຍເຫຼືອນ້ອງເພິ່ນແດ່. ໂດຍ ຂອບໃຈເດີນະບ່າວ. ໂດຍ ມີແຕ່ວ່າເຮັດແນວໃດກໍໄດ້ເດີ. ໂດຍ. ຄືນ້ອງເຮັດແນວໃດກໍໄດ້ ຢາກຊື້ຫຍັງກໍໄດ້ ຊື້ໃຫ້ແຂກກິນ ຊື້ຫຍັງກໍໄດ້ວ່າຊັ້ນຊະເດີ. ວ່າທາງບ່າວເຈັບກໍບໍ່ຮູ້ວ່າຊິຊື້ຫຍັງ ເຮົາຕ້ອງໃຫ້ເອື້ອຍເພິ່ນຈັດການ ແລ້ວເພິ່ນຢາກໄດ້ອີ່ຫຍັງເພິ່ນກໍຊື້. ປະມານນີ້ແຫຼະພີ່ນ້ອງ ບ່ອນໄວ້ຖ້ວຍບ່ວງ ປະໂທ ໂອດເລີຍພີ່ນ້ອງ. ນັ້ນນີ້ແຫຼະພີ່ນ້ອງ ເຮົາຈຶ່ງນຳໆໆຢູ່ ຢາກໃຫ້ມັນແລ້ວໄວພີ່ນ້ອງ. ຄັນບໍ່ແລ້ວມັນກໍຄືເຫັນອັນນີ້ ຝົນຕົກແຮງນີ້ ເບິດແລ້ວໄດ໋ນີ້ ເປື່ອຍ ມັນຈະເປື່ອຍແລ້ວ. ໂອ້ ທາງນີ້ແຮງແລ້ວນີ້ ເວລາຝົນຕົກ ນ້ອງນ້ຳຝົນ ເວລາຝົນຕົກເດ້ ປຽກບໍ່? ໂດຍ ປຽກເບິດ ປຽກເບິດເລີຍ. ໂດຍ ນີ້ ວ່ານອນກໍ ອັນ ຈົນນອນບໍ່ໄດ້ເລີຍ ນອນບໍ່ໄດ້ເລີຍ. ໂດຍ. ແຕ່ວ່າຈັ່ງຊັ້ນແຫຼະ ຈະສູ້ເດີ. ທາງທີມງານເຮົາກໍພະຍາຍາມຢູ່ພີ່ນ້ອງເອີຍ ພະຍາຍາມຢາກເຮັດໃຫ້ມັນແລ້ວຫັ້ນນະ ແຕ່ວ່າກໍຖ້າເບິ່ງວ່າມີຜູ້ໃຫຍ່ໃຈບຸນເພິ່ນຊ່ອຍມາຈັ່ງໃດ ດຽວວ່າກັນພີ່ນ້ອງ. ແຕ່ວ່າຕອນນີ້ກໍຫຼັກໆກໍພຸ້ນແຫຼະ ໄດ້ຍໍຮຽບຮ້ອຍແລ້ວ. ປະມານນັ້ນແຫຼະ ມີແຕ່ວ່າໃຫ້ເອື້ອຍເຮັດເລີຍຕອນນັ້ນ ຈັກໜ້ອຍເຂົາຢາກຫັ້ນນະ ທາງຊ່າງເພິ່ນ ພີ່ນ້ອງເອີຍ. ຊີ້ນນີ້ບໍ່ເຮັດກໍໄດ້ ແຕ່ເຮັດຕຳເອົາ ຕຳສົ້ມເຂົາເຈົ້າກິນ ພີ່ນ້ອງເອີຍ. ແລງ ແນວໃດ? ເພິ່ນວ່າຕອນແລງໃຫ້ກິນ ຕອນແລງ. ໂດຍ. ໂດຍ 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 ຕອນນີ້ເພິ່ນວ່າກິນຊີ້ນແລ້ວ. ໂອເຄ ໂອເຄ ບໍ່ເປັນຫຍັງ ຕາມໃຈ ພີ່ນ້ອງເອີຍ. ຖ້າເຂົາເຈົ້າວ່າບໍ່ທັນຫິວກໍບໍ່ເຮັດກໍໄດ້ນະ. ຕອນແລງນີ້ຊິງັນເລີຍບໍ່ນ້ອງ? ຮະ? ຕອນແລງງັນເລີຍ? ໂດຍ. ງັນສອດແຈ້ງ. ເຂົ້າໃຊ້ເຂົ້າໜອງເດ້. ນີ້ໆ ເຫຼືອເທົ່ານີ້. ໂດຍ. ຍັງດີຢູ່ພີ່ນ້ອງ ທາງທີມ ນີ້ເອົາເຂົ້າຂອງອ້າຍມີຫັ້ນແຫຼະ ວ່າຜູ້ໃຫຍ່ໃຈບຸນຜູ້ໃດຈາກຈຳປາສັກພີ່ນ້ອງເອີຍ ກະໃຫ້ມາແຈກຄົນທຸກຍາກ ແຕ່ວ່າທາງເຮົາກະມາບີບແບ່ງໃຫ້ນ້ອງນ້ຳຝົນ ເພາະວ່ານ້ອງນ້ຳຝົນ ເພາະວ່າມີແຂກຫຼາຍວ່າຊັ້ນຊະ ເປັນມື້ທີ່ແບບວ່າ ເຂົາເຈົ້າມາຫຼາຍຫັ້ນນະ ຕ້ອງກິນເຂົ້າຫັ້ນນະພີ່ນ້ອງ ກິນເຂົ້າຢູ່ນີ້ ແລ້ວກໍງັນຢູ່ນີ້ ເບິດຄືນແລ້ວນະ ເບິດມື້ເບິດຄືນເລີຍພີ່ນ້ອງເອີຍ. ເຂົາເຈົ້າກໍຊິຊ່ອຍເຮັດແດ່ ແລ້ວກໍຊ່ອຍກິນແດ່ແຫຼະ ປະມານນັ້ນແຫຼະພີ່ນ້ອງເອີຍ. ອອກມາຂ້າງນອກພີ່ນ້ອງເອີຍ ມັນຢາກມືດແດ່ຢູ່ໃນພີ່ນ້ອງ. ທາງນັ້ນກໍຍັງມ່ວນຢູ່ພີ່ນ້ອງເອີຍ ຕອນແລງພຸ້ນແຫຼະຍັງຊິຕອກຢູ່ ເພາະວ່າຝົນຍັງຕົກພີ່ນ້ອງເອີຍ ຍັງເຮັດຫຍັງບໍ່ໄດ້. ມີແຕ່ວ່າຈັ່ງຊີ້ ນ້ອງນ້ຳຝົນ ມີແຕ່ວ່າໃຫ້ນ້ອງຂອບອົກຂອບໃຈ ຂອບບຸນຂອບຄຸນແມ່ດາເພິ່ນທີ່ສົ່ງເງິນມາໃຫ້ 1,000 ບາດພີ່ນ້ອງເອີຍ. ແມ່ດາ. ໂດຍ ຈາກປະເທດໄທເດີ. ໂດຍ. ໂດຍ. ໂດຍ ກ່ອນອື່ນໝົດ ລູກຂໍຂອບອົກຂອບຄຸນທາງແມ່ດາທີ່ໂອນເງິນມາໃຫ້ລູກ ຂໍໃຫ້ແມ່ຈົ່ງຢູ່ເຢັນເປັນສຸກ ສຸກກາຍສຸກໃຈ ຂໍໃຫ້ສຸຂະພາບແຂງແຮງ ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີ ຂໍໃຫ້ຮັ່ງໃຫ້ມີ ເຮັງໆ ປັງໆ ຕະຫຼອດປີຕະຫຼອດຊາດ ໄມ້ຮອດຈອດໄດ້ເຖິງ ນອນກໍຂໍໃຫ້ໄດ້ເງິນໝື່ນ ຕື່ນກໍຂໍໃຫ້ໄດ້ເງິນແສນ ຍ່າງແກວ່ງແຂນກໍຂໍໃຫ້ໄດ້ເງິນລ້ານ ຍ່າງກາງບ້ານຂໍໃຫ້ເປັນມະຫາເສດຖີ ນະບ່າວເຈັບ ນະບ່າວເມກ ນຳເດີ ທີ່ມາສະພານບຸນ ຂອບໃຈຫຼາຍໆເດີ ສາທຸ. ສາທຸ. ແຕ່ວ່າຮັບໃຊ້ແຂກເດີ ບັດນີ້ເດີ. ໂດຍ. ໄດ້ເຮືອນໄດ້ຊານ ດີໃຈນຳພີ່ນ້ອງເອີຍ ບໍ່ຄິດບໍ່ຝັນວ່າຊິໄດ້ຫັ້ນນະ. ຄືເຮົາມາຖ່າຍຄລິບຫຼາຍໆເທື່ອ ນ້ອງນ້ຳຝົນນີ້ ດົນສ່ຳຊາຊິໄດ້ສ່ຳນີ້ພີ່ນ້ອງເອີຍ ຖ້າໄດ້ເດືອນນະ ຫຼາຍຟ້າຫຼາຍເດືອນວ່າຊັ້ນຊະ ສ່ຳຊາຊິໄດ້ບໍ່ແມ່ນເລື່ອງງ່າຍ. ອັນນີ້ກໍບໍ່ຮູ້ວ່າມັນຊິໄປຮອດໃສພີ່ນ້ອງ ແຕ່ຢາກໃຫ້ພໍ່ພີ່ນ້ອງຝາກພິຈາລະນານຳກັນພີ່ນ້ອງເອີຍ. ກໍບໍ່ຢາກໃຫ້ນ້ອງເພິ່ນຢູ່ແບບນີ້ຫັ້ນນະ ຍາມຝົນກໍຄືຮູ້ອັນນີ້ ປ້ອນແຕ່ກອກແຕ່ງກິນພຸ້ນ ຍາມຝົນບໍ່ໄດ້ເລີຍພີ່ນ້ອງເອີຍ ພຸ້ນ ແຂກເຂົາກໍນີ້ຢູ່ຮົ່ມໄມ້ ຝົນຕົກແຍະໆໆໆຢູ່ພີ່ນ້ອງເອີຍ. ເອົາຕູ້ມາແລ້ວພີ່ນ້ອງເອີຍ ຕູ້ເລີ່ມແລ້ວ ນີ້ມັນຕ້ອງມາງັນເດ້ພີ່ນ້ອງ ຕາມຮີດຄອງປະເພນີຫັ້ນລະ ມາງັນເອົາເຮັງ ບ້ານເພິ່ນຊິແນວນີ້ ເພື່ອເປັນສິລິມົງຄຸນຫັ້ນລະພີ່ນ້ອງເອີຍ. ຕອນທຳອິດນີ້ແບບນີ້ແຫຼະມາງັນ ຕອນສຸດທ້າຍກໍຄືຕອນຂຶ້ນບ້ານໃໝ່ ແຕ່ຄົນມີງົບເຂົາກໍຄືເຫັນ ຄືກັນກັບໃນເມືອງ ຄືກັນກັບບ້ານບໍ່ເມກຄືກັນ ຖ້າບັດສຳເລັດຂຶ້ນບ້ານໃໝ່ ເນາະ ຂຶ້ນບ້ານໃໝ່ຄືກັນ ຕອນນັ້ນຄືກັນ ແຕ່ວ່າຢູ່ບ້ານ ຕອນຍໍກໍບໍ່ໄດ້ແນວນີ້ ໂດຍ ບໍ່ໄດ້ງັນ ບໍ່ໄດ້ງັນຫວາ? ມີແຕ່ຍົກຂຶ້ນແລ້ວກໍຊອຍແລ້ວກໍແລ້ວນະ. ໂດຍ ຫຼັງຈາກຍົກຂຶ້ນຕໍ່ອີ່ຫຍັງແລ້ວ ກິນເຂົ້າແມ່ນເມືອ ເຫຼືອແຕ່ສ້າງ. ຕອນນີ້ເພິ່ນຊິງັນ ງັນ ຫຼັງໃດກໍງັນ ລຽບ ກໍງັນ ທານກໍງັນ ໂດຍ ງັນເບິດນະ. ຖ້າລຽບຮ້ອຍບັດນີ້ກໍເທື່ອໜຶ່ງອີກ ງັນໃຫຍ່ອີກບັດນີ້ ຄືກັນເລີຍກັບ ຕົວນັ້ນຄືກັນ ໂດຍ ຕອນສຸດທ້າຍຕອນຊິຂຶ້ນນະ. ກໍປະມານນີ້ພີ່ນ້ອງເອີຍ ເຮົາກໍບໍ່ມີຫຍັງມາກມາຍກ່າຍກອງ. ມື້ນີ້ກໍເອົາເງິນຂອງແມ່ດາມາໃຫ້ນ້ອງນ້ຳຝົນ ເງິນສ່ວນທີ່ເຫຼືອຈາກການຊື້ຊີ້ນໝູ ຊື້ໝາກແຕງ ຊື້ຜັກຊື້ຫຍ້າລະ ໃຫ້ເຂົາເຈົ້າເຮັດສົ້ມ ເຫຼືອຢູ່ 400,000 ປາຍ ຖືວ່າບໍ່ເຈັບກໍເພີ່ມໃຫ້ເລີຍເປັນ 500,000 ເລີຍ. ປະມານນີ້ແຫຼະພີ່ນ້ອງ. ໄປ ມີແຕ່ວ່າເຈົ້າອ້າຍກໍຊິຂໍເດີນທາງກ່ອນເດີ. ໂດຍ ຂອບໃຈເດີນະບ່າວ. ໂດຍ ໃຈນຳ ດີໃຈ ຢ່າໄຫ້ເດ້ ເວົ້າໜ້ອຍໜຶ່ງໄຫ້ພີ່ນ້ອງເອີຍ ຕົ້ນ ໃຈນຳ. ເປັນລູກເປັນຫຼານນະຄັບ ເປັນລູກເປັນຫຼານ ແຫຼະ ຢ່າໄຫ້ເດ້ ໄຫ້ບໍ່ໄດ້ ດີໃຈ ບໍ່ແມ່ນວ່າໄດ້ເຮືອນນະຍັງຊິໄຫ້ຢູ່ ມັນບໍ່ຕິແລ້ວພີ່ນ້ອງເອີຍ ຄົນມັນດີໃຈນະ. ໃນຊາດນີ້ບໍ່ ກໍຄືທາງບ້ານເຮົາສ່ຳຊາຊິໄດ້ ບໍ່ແມ່ນເລື່ອງງ່າຍ ແຕ່ຄົນບໍ່ມີໂອກາດເດ້ ແຕ່ຄົນມີຄົບມີພໍ່ມີແມ່ກໍຍັງພໍວ່າເນາະ. ໂດຍ ໄປເດີ ຢ່າເຮັດໂສກເສົ້າ ຍິ້ມ ໄປ ໄປກ່ອນ ບໍ່ມີເກີ ໄປ ໄປກ່ອນເດີ ບັດນີ້ເດີ ພີ່ນ້ອງເອີຍເນາະ. ໂດຍ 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 ໄປເດີຜູ້ບ່າວເດີ ສະບາຍດີ ຂອບໃຈ. ໄປພີ່ນ້ອງ ເດີນທາງກັບກ່ອນພີ່ນ້ອງເອີຍ ດຽວວ່າກັນ. ດີໃຈແທນນ້ອງເພິ່ນພີ່ນ້ອງເອີຍ. ໄປ ໄປພີ່ນ້ອງ ເດີນທາງກັບກ່ອນ. ຝົນກໍຕົກພີ່ນ້ອງ. ໂອ້ ໃຜມາຈອດລົດ ໄວລຸ້ນ. ໂອ້ ຟ້າຫຼັງຝົນສວຍງາມສະເໝີພີ່ນ້ອງ ແຕ່ວ່າຕອນນີ້ເມກຍັງບັງຢູ່ພີ່ນ້ອງ. ໂອ້ ວິວທິວທັດຫຼັງຈາກຝົນຕົກ ມື້ນີ້ຝົນຕົກແຕ່ເຊົ້ານະ. ບໍ່ຮູ້ວ່າຢູ່ບ້ານກົງຕູນນີ້ຕົກບໍ່ ບ້ານບໍ່ຕຽງ. ກະ ບໍ່ຮູ້ວ່າບ້ານບໍ່ຕຽງນີ້ຕົກບໍ່. FC ກໍໂທຫາບໍ່ເມກຢູ່ມື້ວານ ສົ່ງຝົນມາໃຫ້ແດ່. ຢູ່ໄທບໍ່ຕົກເນາະ ນະ ຢູ່ໄທບໍ່ຕົກ ບາງເຂດກໍຕົກ ບາງເຂດກໍບໍ່ຕົກ. ຢູ່ສະຫະລັດກໍມີແຕ່ຫິມະ ແມ່ນບໍ່? ແມ່ນ ແຕ່ຫິມະນະ ຊ່ວງນີ້ກໍໄດ້. ຢູ່ໄທແດດ ແດດແຮງ. ຈົ້າມາຊ່ວຍພາກັນເມືອເບິດ ເຫຼືອແຕ່ແບບວ່າຄົນທີ່ເຮັດເປັນຫັ້ນນະ ເຫຼືອເທົ່ານັ້ນ. ຈັ່ງຊິເຮັດຕໍ່ບໍ່ເພິ່ນ? ແຕ່ວ່າຝົນຕົກເຂົາກໍບໍ່ເຮັດຫັ້ນ. ມືດ ຕອກຊິຍອກຊິຍົວຫຍັງແລ້ວກໍ ແມ່ນ ຕອກຊິຍົວໃສ່ໄມ້ຂາວ. ກະແທກສັງກະສີມະມຸງ ແຕ່ວ່າຄົບເບິດແລ້ວບໍ່ໄມ້? ຈັ່ງວ່າ ໜ້າຈະຄົບເບິດແລ້ວເນາະ. ບໍ່ຄົບໄປຊື້ໃໝ່ ແຕ່ວ່າຍັງປະລົມຫັ້ນແຫຼະ. ເງິນນຳເຈົ້າຍັງເຫຼືອເທົ່າໃດບໍ່ແມ່? ປະມານ 3 ລ້ານ ເກືອບ 4 ລ້ານນີ້ແຫຼະ. 3 ລ້ານ ຈາກ ອາລຸຊິງບໍ່ໄດ້ເດ້ ຊື້ບໍ່ໄດ້ ບໍ່ໄດ້ ແຕ່ວ່າຍັງນຳໄອ້ຕຽງເດ້ 3 ລ້ານ. 3 ລ້ານກະຍັງຊື້ບໍ່ໄດ້ຄືເກົ່າ. ຍັງບໍ່ໄດ້ບໍ່? ເກືອບໄດ້ແຫຼະ ແຕ່ວ່າເຮືອນນີ້ໜ້າຊິໄດ້ຢູ່ນະ. ໄລ່ເບິ່ງ ແທກເບິ່ງກ່ອນ ແລ້ວກໍມາໄລ່ເບິ່ງລາຄາ. ແມ່ນ ແມັດ 80 ອາລຸຊິງນະ ແມັດ 80 ໄລ່ເອົາ ຈັກແມັດ ຈັກແມັດເຮືອນ ນີ້ຊ່າງເພິ່ນແທກໃຫ້ ເຮົາບໍ່ກ້າໄລ່ດອກ. ແມ່ນ ຕ້ອງແທກເບິ່ງຄັກແນ່ ຈັ່ງວ່າກັນອີກເທື່ອໜຶ່ງ ເບິ່ງງົບ. ໄປນະ ຕະຂຽນຂີ່ລົດນີ້ ແນວນີ້ບໍ່ກ້າກາຍດອກ ມັນຄົນ ອັນຕະລາຍ. ໄວລຸ້ນນີ້ກາຍ ກ້າ ເຮົາບໍ່ກ້າ. ເຈີນັກຮຽນຄືກີນຂີ່ລົດໄວນີ້ ມີຢູ່ເບຣກ ແຕ່ວ່າຈອດບໍ່ທັນເນາະ. ທັນບໍ່ຂຶ້ນປາກຊ່ອງ? ຊິບໍ່ທັນບໍ່? ທັນຢູ່ດອກ. ທັນ. ໄປ ພໍ່ແມ່ພີ່ນ້ອງ ເດີນທາງຕໍ່ບາດນີ້. ທາງບໍ່ເຈັບກໍວ່າຊິໄປເບິ່ງເຮືອນບໍ່ຕູນກ່ອນ ຮອດໃສແລ້ວ ດົນແລ້ວບໍ່ໄດ້ໄປຫາເພິ່ນ ແລ້ວວ່າກັນພີ່ນ້ອງເນາະ. ໂອເຄ ພໍ່ແມ່ພີ່ນ້ອງເນາະ ທາງບໍ່ເຈັບບໍ່ແມ່ກໍຂໍອະນຸຍາດເດີນທາງໄປກ່ອນເນາະ. ຈັ່ງໃດກໍຂອບອົກຂອບໃຈ ຂອບບຸນຂອບຄຸນ FC ທຸກໆທ່ານທີ່ເຂົ້າມາໃຫ້ກຳລັງໃຈທີມງານຕະຫຼອດມາເນາະ. ຮັກແພງເບິດສູ່ຄູ່ສູ່ຄົນພີ່ນ້ອງເນາະ. ເຈີກັນຄລິບໜ້າພີ່ນ້ອງ. ສຳລັບຄລິບນີ້ໄປ ເດີນທາງໄປກ່ອນ.